ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວທ້ອງຖິ່ນປະຈຳວັນ ຈາກຫ້ອງຂ່າວສະຖານີໂທລະພາບແຂວງຈຳປາສັກ ແລະ ພາກນີ້ກໍມີຂ່າວທີ່ໜ້າສົນໃຈຫຼາຍຂ່າວທີ່ຈະມານຳສະເໜີໃຫ້ແກ່ບັນດາທ່ານໄດ້ຮັບຊົມກັນ ແລະ ມາເລີ່ມຕົ້ນກັນທີ່ຂ່າວ ນາຍົກລັດຖະມົນຕີພ້ອມຄະນະລົງຢ້ຽມຢາມ ແລະ ມອບເຄື່ອງຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມ ຢູ່ຕາແສງຄັນເກີງ ນະຄອນປາກເຊ. ໃນຕອນແລງວັນທີ 22 ສິງຫາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ພ້ອມຄະນະ ໄດ້ລົງພົບປະຢ້ຽມຢາມຖາມຂ່າວ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກແກ່ປະຊາຊົນຜູ້ປະສົບໄພນ້ຳຖ້ວມຢູ່ຕາແສງຄັນເກີງ ນະຄອນປາກເຊ ເພື່ອຕິດຕາມສະພາບຕົວຈິງ ແລະ ໃຫ້ກຳລັງໃຈແກ່ພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບໃນການລົງຢ້ຽມຢາມຄັ້ງນີ້, ເຊິ່ງໄດ້ຮັບການຕ້ອນຮັບຈາກອຳນາດການປົກຄອງແຂວງ ແລະ ນະຄອນປາກເຊ, ນຳໂດຍທ່ານປະລິນຍາເອກ ອະລຸນໄຊ ສູນນະລາດ ເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ພ້ອມດ້ວຍການນຳຂອງແຂວງ, ສະມາຊິກສະພາປະຊາຊົນແຂວງ ແລະ ການນຳນະຄອນປາກເຊ ພ້ອມຄະນະ, ມີພໍ່ແມ່ປະຊາຊົນເຂົ້າຮ່ວມໃຫ້ກຽດຕ້ອນຮັບ. ຕາແສງຄັນເກີງມີບ້ານທີ່ຂຶ້ນກັບຈຳນວນ 13 ບ້ານ, ປັດຈຸບັນທັງໝົດໄດ້ຖືກນ້ຳຖ້ວມ, ມີປະຊາຊົນໄດ້ຮັບຜົນກະທົບ 637 ຄອບຄົວ, ມີຈຳນວນພົນທັງໝົດ 3,104 ຄົນ, ໃນນັ້ນຍິງ 1,488 ຄົນ. ນອກຈາກເຮືອນປະຊາຊົນແລ້ວ, ພື້ນທີ່ທຳການຜະລິດ, ໜອງປາ, ສັດລ້ຽງ, ໂຮງຮຽນ, ສຸກສາລາ ແລະ ພື້ນທີ່ອື່ນໆ ໄດ້ຮັບຜົນກະທົບຈາກນ້ຳຖ້ວມ. ຂະນະດຽວກັນ, ພາກສ່ວນທີ່ກ່ຽວຂ້ອງຍັງສືບຕໍ່ລົງເກັບກຳຂໍ້ມູນ ແລະ ປະເມີນຜົນຄ່າເສຍຫາຍ ເພື່ອກຳນົດແນວທາງຊ່ວຍເຫຼືອ ແລະ ຟື້ນຟູຕໍ່ໄປ. ໃນໂອກາດດັ່ງກ່າວ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ສະແດງຄວາມເຫັນອົກເຫັນໃຈ ແລະ ເປັນຫ່ວງເປັນໃຍຕໍ່ພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຕໍ່ຊີວິດ, ຊັບສິນ ແລະ ການດຳລົງຊີວິດ. ພ້ອມກັນນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ຄະນະຄຸ້ມຄອງໄພພິບັດຂັ້ນແຂວງ ແລະ ທຸກພາກສ່ວນທີ່ກ່ຽວຂ້ອງ ສືບຕໍ່ລະດົມກຳລັງ ແລະ ສຸມໃສ່ການຊ່ວຍເຫຼືອຜູ້ປະສົບໄພຢ່າງຮີບດ່ວນ. ຄຽງຄູ່ກັນນັ້ນ, ຕ້ອງເພີ່ມທະວີການເຝົ້າລະວັງ ແລະ ຕິດຕາມສະພາບຂອງພໍ່ແມ່ປະຊາຊົນທີ່ຢູ່ອາໄສເຂດສ່ຽງຢ່າງໃກ້ຊິດ. ຫາກເກີດສະຖານະການສ່ຽງ, ຕ້ອງມີຄວາມພ້ອມເຂົ້າຊ່ວຍເຫຼືອ ແລະ ຍົກຍ້າຍປະຊາຊົນໄປສູ່ບ່ອນປອດໄພຢ່າງທັນການ. ພ້ອມນີ້, ປະຊາຊົນຕ້ອງເພີ່ມຄວາມລະມັດລະວັງ, ໂດຍສະເພາະການເບິ່ງແຍງລູກຫຼານ, ຕິດຕາມຂ່າວສານ, ພະຍາກອນອາກາດ ແລະ ລະດັບນ້ຳຢ່າງໃກ້ຊິດ ເພື່ອສາມາດກະກຽມ ແລະ ຮັບມືຕໍ່ສະຖານະການທີ່ເກີດຂຶ້ນ. ຈາກນັ້ນ, ທຸກພາກສ່ວນ ແລະ ໜ່ວຍງານທີ່ກ່ຽວຂ້ອງຕ້ອງເລັ່ງສ້າງ ແລະ ປັບປຸງແຜນປ້ອງກັນ, ແຜນຮັບມື ແລະ ແຜນຟື້ນຟູພາຍຫຼັງໄພພິບັດ ໃຫ້ມີຄວາມພ້ອມ ແລະ ລະອຽດຮອບດ້ານ, ໂດຍກຳນົດໜ້າວຽກ, ກຳລັງຄົນ ແລະ ງົບປະມານໃຫ້ຊັດເຈນ ເພື່ອໃຫ້ການຟື້ນຟູສາມາດດຳເນີນໄປໄດ້ຢ່າງດີ ແລະ ມີປະສິດທິຜົນ, ສືບຕໍ່ເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຮັດໃຫ້ບ້ານເມືອງມີຄວາມສະຫງົບໂດຍພື້ນຖານ, ບໍລິການດ້ານສາທາລະນະສຸກໄດ້ຢ່າງທົ່ວເຖິງ. ພ້ອມກັນນັ້ນ, ຕ້ອງສືບຕໍ່ຊຸກຍູ້ວຽກງານພັດທະນາຊົນນະບົດ, ຈັດສັນທີ່ຢູ່ອາໄສ ແລະ ສ້າງອາຊີບໃຫ້ປະຊາຊົນ, ຄວບຄູ່ກັບການແກ້ໄຂຄວາມທຸກຍາກ ເພື່ອຍົກສູງຊີວິດການເປັນຢູ່ນັບມື້ນັບດີຂຶ້ນ. ຂະນະດຽວກັນ, ຕ້ອງສ້າງເງື່ອນໄຂໃຫ້ທ້ອງຖິ່ນ ແລະ ປະຊາຊົນມີສ່ວນຮ່ວມເປັນເຈົ້າການໃນການປົກປັກຮັກສາ ແລະ ປັບປຸງສ້ອມແປງເສັ້ນທາງ ແລະ ໂຄງລ່າງພື້ນຖານຕ່າງໆໃນທ້ອງຖິ່ນ. ໂອກາດນີ້, ການລົງພົບປະຢ້ຽມຢາມຖາມຂ່າວໃນຄັ້ງນີ້, ທ່ານນາຍົກໄດ້ມອບເຄື່ອງຊ່ວຍເຫຼືອ, ເຄື່ອງອຸປະໂພກບໍລິໂພກຈຳນວນໜຶ່ງໃຫ້ແກ່ພໍ່ແມ່ປະຊາຊົນ ຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຕື່ມອີກ, ເພື່ອເປັນການແບ່ງເບົາຄວາມລຳບາກໃນຂັ້ນເບື້ອງຕົ້ນ. ການລົງຢ້ຽມຢາມຂອງທ່ານນາຍົກລັດຖະມົນຕີພ້ອມຄະນະໃນຄັ້ງນີ້ ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ ແລະ ຄວາມເປັນຫ່ວງເປັນໃຍຂອງພັກ, ລັດຖະບານ, ອຳນາດການປົກຄອງທຸກຂັ້ນ ແລະ ທຸກພາກສ່ວນທີ່ມີຕໍ່ຊີວິດ ແລະ ຄວາມເປັນຢູ່ຂອງປະຊາຊົນ. ພ້ອມດຽວກັນນັ້ນ, ກໍເປັນການລະດົມກຳລັງທຸກຝ່າຍເພື່ອບັນເທົາທຸກ, ປົກປ້ອງຊີວິດ ແລະ ຊັບສິນຂອງປະຊາຊົນ, ເພື່ອກະກຽມຟື້ນຟູພື້ນທີ່ທີ່ໄດ້ຮັບຜົນກະທົບໃຫ້ກັບຄືນສູ່ສະພາບປົກກະຕິໂດຍໄວ.